ອາດຕະມາ ພະອະທິປະໄຕ ໄມຕີຈິດ ປະທານໂຄງການເມດຕາທຳ. ໂຄງການເມດຕາທຳຂອງພວກເຮົາໄດ້ຖືກກໍ່ຕັ້ງຂຶ້ນຕັ້ງແຕ່ປີ 2001 ຈົນມາເຖິງປັດຈຸບັນ, ເຊິ່ງບໍ່ໄດ້ມີການຂາດຢຸດສະງັກໃນການດຳເນີນກິດຈະກຳໃນການພັດທະນາສັງຄົມ. ໂຄງການເມດຕາທຳເກີດຂຶ້ນບົນພື້ນຖານສະຖານະການຂອງ HIV ເອດ ທີ່ເຂົ້າມາສູ່ ສປປ ລາວ. ໃນເບື້ອງຕົ້ນ, ໂຄງການເມດຕາທຳໄດ້ເຄື່ອນໄຫວວຽກງານ ເນັ້ນສະເພາະໄປເຖິງບັນຫາເລື່ອງ HIV ເອດ ທີ່ເກີດຂຶ້ນໃນສັງຄົມລາວ, ກໍຄືສັງຄົມໂລກທີ່ກຳລັງວຸ່ນວາຍກັນຕອນກ່ອນປີ 2001. ເຊິ່ງທາງສະຫະປະຊາຊາດຕ້ອງການໃຫ້ຜູ້ນຳທາງສາສະໜາຂອງແຕ່ລະສາສະໜາ ໄດ້ອອກມາເຄື່ອນໄຫວວຽກງານໃນການໃຫ້ກຳລັງໃຈແກ່ຜູ້ຕິດເຊື້ອ HIV ແລະກະໃນການໂຄສະນາສຶກສາອົບຮົມ ປົກປ້ອງລູກຫຼານຜູ້ເກີດໃໝ່ໃຫຍ່ລຸນ, ໂດຍສະເພາະຊາວໜຸ່ມເຍົາວະຊົນ, ບໍ່ວ່າຈະໃນໂຮງຮຽນ ຫຼື ນອກໂຮງຮຽນ. ອັນນີ້ຄືຫຼັກໆທີ່ໂຄງການເມດຕາທຳໄດ້ກໍ່ກຳເນີດເກີດຂຶ້ນ. ແຕ່ໃນປັດຈຸບັນນີ້ດຳເນີນມາຈົນເຖິງປີ 2018 ນະເວລານີ້ ໂຄງການເມດຕາທຳໄດ້ຂະຫຍາຍທີມງານໃນການປະຕິບັດກິດຈະກຳອອກໄປ. ນັ້ນກໍຄື ໜຶ່ງ ວຽກງານກິດຈະກຳກ່ຽວກັບ HIV ເອດ ຈະເປັນກິດຈະກຳເລື່ອງວຽກງານປົກປ້ອງຄຸ້ມຄອງລູກຫຼານໃນໂຮງຮຽນ, ກໍຄືສອນທັກສະຊີວິດທາງພຸດທະສາສະໜາໃນໂຮງຮຽນ ຫຼື ເປັນການໃຫ້ກຳລັງໃຈຜູ້ຕິດເຊື້ອ ຫຼື ເປັນການຫຼຸດຜ່ອນການຈຳແນກລັງກຽດຜູ້ຕິດເຊື້ອຢູ່ໃນຊຸມຊົນນີ້ ຫຼື ເປັນການສົງເຄາະຊ່ວຍເຫຼືອເກື້ອກູນທາງດ້ານວັດຖຸປັດໄຈເທົ່າທີ່ເມດຕາທຳຈະຫາໄດ້. ກິດຈະກຳທີສອງ ເລື່ອງກ່ຽວກັບໂຄສະນາສຶກສາອົບຮົມທາງດ້ານການຕ້ານການຂາຍການເສບຢາເສບຕິດ. ອັນນີ້ແມ່ນເຮັດວຽກກ່ຽວກັບເນັ້ນວຽກປ້ອງກັນເປັນຫຼັກ. ວຽກຕົວຢຽວຢາ, ຕົວໃຫ້ກຳລັງໃຈນີ້ເປັນວຽກສຳຮອງສຳລັບວຽກດັ່ງກ່າວນີ້. ກິດຈະກຳທີສາມ ແມ່ນກິດຈະກຳປູກຈິດສຳນຶກ ໂຄສະນາສຶກສາອົບຮົມເລື່ອງກ່ຽວກັບທີ່ມັນກຳລັງບູມຢູ່ໃນປັດຈຸບັນ ກ່ຽວກັບສິດທິເດັກນ້ອຍ, ສິດທິຜູ້ຍິງ, ເອີ້ນວ່າສິດທິມະນຸດເນາະ, ຄັນເວົ້າພາບລວມກໍວ່າສິດທິມະນຸດ, ແຕ່ເຮົາຈະເນັ້ນໄປເຖິງເລື່ອງວ່າການປົກປ້ອງຄຸ້ມຄອງສະຕີ, ການຄຸ້ມຄອງເດັກນ້ອຍທີ່ໄດ້ຮັບຜົນກະທົບທີ່ຖືກກະທຳຄວາມຮຸນແຮງ. ກິດຈະກຳທີສີ່ ແມ່ນກິດຈະກຳກ່ຽວກັບສິ່ງແວດລ້ອມ, ເຊິ່ງສາກົນເຂົາເອີ້ນວ່າ climate change ເນາະ, ສະພາບອາກາດປ່ຽນແປງ ຍ້ອນເຮົາທຳລາຍສິ່ງແວດລ້ອມ. ອັນນີ້ແມ່ນໂຄສະນາສຶກສາອົບຮົມໃນການອະນຸລັກຮັກສາສິ່ງແວດລ້ອມ ພ້ອມກັບຮ່ວມກັນປະຕິບັດໄປນຳພ້ອມໆກັນກັບການສຶກສາອົບຮົມ ໃຫ້ຄວາມຮູ້ແກ່ຊຸມຊົນ ແກ່ນັກຮຽນເນາະ ໂດຍການປູກຕົ້ນໄມ້ບໍເນາະ ໄປຮັກສາປ່າຈັ່ງຊີ້. ອັນນີ້ແມ່ນກິດຈະກຳຮັກສາສິ່ງແວດລ້ອມ ຫຼື ກຳຈັດຂີ້ເຫຍື້ອຢູ່ຕາມໂຮງຮຽນ, ນຳພານັກຮຽນ ປູກຈິດສຳນຶກນັກຮຽນໃຫ້ຮູ້ຈັກຮັກສິ່ງແວດລ້ອມ. ກິດຈະກຳທີຫ້າ ແມ່ນກິດຈະກຳທີ່ເກີດຂຶ້ນພາຍໃນອົງກອນຂອງພວກເຮົາ ກໍຄືໜ່ວຍງານ ຫຼືວ່າກິດຈະກຳສື່ ແລະ ປະຊາສຳພັນເນາະ, ບໍ່ວ່າຈະເປັນສື່ທາງດ້ານເອກະສານ, ສື່ສິ່ງພິມຕ່າງໆ ຫຼືວ່າທັງວິດີທັດຕ່າງໆ. ໜຶ່ງໃນບັນດາກິດຈະກຳທັງຫຼາຍທີ່ໂດດເດັ່ນນະ ທີ່ພະສົງເຮົາເໝາະສົມໃນການດຳເນີນກິດຈະກຳ, ເໝາະສົມໃນການເຮັດ ແລະກະສອດຄ່ອງກັບແນວທາງຂອງນະໂຍບາຍຂອງພັກ ແລະ ລັດຂອງພວກເຮົາ, ນັ້ນກໍຄືສຶກສາອົບຮົມຊາວໜຸ່ມເຍົາວະຊົນ. ນັ້ນຄືການຈັດໂຄງການບັນພະຊາສາມະເນນ ແລະ ອົບຮົມສີລະທຳໃຫ້ແກ່ເຍົາວະຊົນໃນໄລຍະອັດພາກຮຽນ, ເຊິ່ງມີຈຸດປະສົງສາມປະການຫຼັກໆໃຫຍ່ໆ. ໜຶ່ງ ເພື່ອເຕົ້າໂຮມເອົາລູກຫຼານເຍົາວະຊົນຊາວໜຸ່ມ ທັງໃນ ແລະ ນອກໂຮງຮຽນ ເຂົ້າມາສຶກສາອົບຮົມສີລະທຳ ເປັນໝູ່ເປັນຄະນະ ເປັນກຸ່ມເປັນກ້ອນ ແລະ ກໍປ່ຽນເພດ ປ່ຽນສະພາວະ ຈາກຄວາມເປັນພໍ່ອອກ ເປັນຄາລະວາດ ເປັນພໍ່ອອກນ້ອຍຂອງເຂົາ ໃຫ້ມາເປັນສາມະເນນນ້ອຍ ຖືຜ້າເຫຼືອງໃຕ້ຮົ່ມຜ້າກາສາວະພັດ ໃນບໍວອນພະພຸດທະສາສະໜາ. ຄັນຖ້າເປັນເຍົາວະຊົນລູກຫຼານຜູ້ຍິງ ກໍຈະໃສ່ເສື້ອນັກຮຽນ ນຸ່ງສິ້ນເສື້ອນັກຮຽນ ຊຸດນັກຮຽນມາຮຽນເປັນປົກກະຕິ. ຈຸດປະສົງທີສອງ ແມ່ນເພື່ອປູກຈິດສຳນຶກລູກຫຼານຂອງພວກເຮົາ. ໃນເມື່ອເຂົາຝຶກອົບຮົມແລ້ວ ເຮົາສາມາດປູກຈິດສຳນຶກເຂົາໄດ້ ໃຫ້ເຂົາປ່ຽນແປງທັດສະນະຄະຕິ ຈາກຄົນນອນຕື່ນສວຍເປັນຄົນນອນຕື່ນເດິກ, ຈາກເດັກນ້ອຍຂີ້ດື້ເປັນຄົນເຊື່ອຟັງຄວາມພໍ່ຄວາມແມ່ຄູບາອາຈານເນາະ, ຮອດຮູ້ຈັກວ່າຮັກເຊື້ອແພງຊາດ, ຮັກໝູ່ຮັກພວກ, ຮັກໝູ່ຮັກຄະນະ, ມີຄວາມສາມັກຄີຮັກແພງນຳກັນ. ນີ້ ອັນນີ້ຄືປູກຈິດສຳນຶກເຂົາເຈົ້າ. ຈຸດປະສົງທີສາມ ແມ່ນເພື່ອສ້າງຄວາມສາມັກຄີລະຫວ່າງບ້ານ, ວັດ, ໂຮງຮຽນ ແລະ ໂຄງການ ກໍຄືໂຄງການມິດຕະທຳທີ່ຈັດໂຄງການບວດເນນ ສ້າງຄວາມສາມັກຄີກັນ. ຖ້າວ່າເຮົາບໍ່ມີໂຄງການບວດເນນນີ້ ຊາວໜຸ່ມ ຫຼືວ່າຊາວບ້ານກໍຈະຢູ່ເສີຍໃຜເສີຍມັນ, ຈະຢູ່ຫ່າງເຫີນກັນລະຫວ່າງພະສົງກັບໂຄງການ ຫຼືວ່າລະຫວ່າງວັດກັບບ້ານກັບໂຮງຮຽນ. ຖ້າເຮົາຈັດໂຄງການບວດເນນນີ້ ໂຮງຮຽນກໍມີສ່ວນຮ່ວມ, ບ້ານກໍມີສ່ວນຮ່ວມ, ການຈັດຕັ້ງບ້ານ, ວັດທີ່ເຮົາໄປຈັດຕັ້ງປະຕິບັດຢູ່ໃນສະຖານທີ່ນັ້ນກໍມີສ່ວນຮ່ວມ, ຕະຫຼອດຮອດຂຶ້ນເຖິງການຈັດຕັ້ງຂັ້ນເມືອງ. ເພາະເຮົາເຮັດວຽກອັນນີ້ແມ່ນທຸກພາກສ່ວນມີສ່ວນຮ່ວມນຳກັນ, ໂດຍສະເພາະແມ່ນລະດັບຂັ້ນເມືອງລົງມາ ແມ່ນເປັນທີ່ປຶກສາ, ເປັນຜູ້ຈັດຕັ້ງປະຕິບັດຮ່ວມກັນກັບພະສົງໃນໂຄງການມິດຕະທຳ. ອັນນີ້ຄືຈຸດປະສົງຫຼັກໆ ມີສາມຈຸດປະສົງທີ່ຢາກໃຫ້ລູກຫຼານເຮົາເຂົ້າມາໃນໂຄງການນີ້ ແລ້ວກໍຝຶກ ແລ້ວກໍສົ່ງຄົນດີອອກໄປສູ່ສັງຄົມ, ໄປສູ່ຄອບສູ່ຄົວ, ສູ່ສະຖາບັນການສຶກສາຂອງພວກເຂົາ ໃນໄລຍະຂອງການເປີດພາກຮຽນທີ່ຈະມາເຖິງ. ໂຄງການບັນພະຊາສາມະເນນ ແລະ ອົບຮົມສິນລະທຳໃຫ້ແກ່ເຍົາວະຊົນຊາວໜຸ່ມ ທັງໃນ ແລະ ນອກໂຮງຮຽນນີ້ ຢູ່ໃນນະຄອນຫຼວງວຽງຈັນນີ້ ແມ່ນມີຢູ່ຫົກໂຄງການ, ເຊິ່ງໃນແຕ່ລະໂຄງການນັ້ນ ເຮົາກໍໄດ້ຝຶກອົບຮົມທີມງານຂອງພວກເຮົາໄດ້ລົງໄປຈັດຕັ້ງປະຕິບັດ. ກ່ອນຈະສົ່ງທີມງານລົງໄປ ບໍ່ແມ່ນວ່າຮັບສະໝັກແລ້ວສົ່ງລົງໄປໂລດ, ບໍ່ແມ່ນ. ໂຄງການມິດຕະທຳຮັບເຂົ້າມາແລ້ວ ຕ້ອງໄດ້ຝຶກອົບຮົມໃຫ້, ປະຖົມນິເທດໃຫ້, ໃຫ້ຫຼັກ, ໃຫ້ວິຊາການ, ໃຫ້ວິທີການໃນການຈັດຕັ້ງປະຕິບັດ, ໃນການບໍລິຫານ. ແມ່ນໂຄງການມິດຕະທຳມີຫຼັກສູດ, ມີຄູ່ມືຈັດຕັ້ງປະຕິບັດໃຫ້ໄດ້ຊັດເຈນຄັກແນ່. ດັ່ງນັ້ນ ໂຄງການໃນປີນີ້ແມ່ນຫົກໂຄງການໃນນະຄອນຫຼວງວຽງຈັນ, ນັບຕັ້ງແຕ່ເມືອງສັງທອງເປັນຕົ້ນມາ. ເມືອງສັງທອງນີ້ມີຜູ້ເຂົ້າຮ່ວມໃນການບວດເນນ ແລະ ອົບຮົມເຍົາວະຊົນຢູ່ຈຳນວນຢູ່ 112 ຄົນ. ຕໍ່ມາເມືອງທີສອງກໍແມ່ນເມືອງສີໂຄດຕະບອງເນາະ, ມີຜູ້ເຂົ້າຮ່ວມຢູ່ 122 ຄົນ. ເມືອງປາກງື່ມມີຜູ້ເຂົ້າຮ່ວມຢູ່ 80 ຄົນ. ເມືອງຫາດຊາຍຟອງມີຜູ້ເຂົ້າຮ່ວມຢູ່ 66 ຄົນ. ເມືອງໄຊເສດຖາມີຜູ້ເຂົ້າຮ່ວມຢູ່ 50 ຄົນ. ເມືອງສີສັດຕະນາກເປັນເມືອງທີຫົກ ເມືອງສຸດທ້າຍ ມີຜູ້ເຂົ້າຮ່ວມຢູ່ 64 ຄົນ. ແມ່ນຫົກເມືອງຂອງພວກເຮົາໄດ້ຈັດຕັ້ງປະຕິບັດທີ່ຜ່ານມາ ຖືວ່າເປັນໄດ້ຮັບໝາກຜົນສຳເລັດໃນການຈັດຕັ້ງປະຕິບັດ. ແມ່ນແນ່ນອນເນາະ ກະຊິມີແຕ່ຂໍ້ດີຫຼາຍກະເປັນໄປບໍ່ໄດ້ ແນ່ນອນ ມັນຕ້ອງມີຈຸດດີຈຸດອ່ອນ ມີຂໍ້ຄົງຄ້າງ ນັ້ນກະຄືບັນຫາ ແລະ ສິ່ງທ້າທາຍສຳລັບການຈັດໂຄງການບັນພະຊາສາມະເນນຂອງພວກເຮົາ. ບັນຫາທີ່ພົ້ນເດັ່ນເຫັນໄດ້ຈະແຈ້ງ ທີ່ເຮົາຈັດຕັ້ງປະຕິບັດນີ້ ສ່ວນໃຫຍ່ກະຢູ່ໃນຕົວບຸກຄົນເນາະ ໂດຍສະເພາະແມ່ນບັນຫາທີໜຶ່ງກະຄື ຄວາມເປັນເອກະພາບໃນການສົ່ງຄວາມຮູ້ ໃນການສຶກສາອົບຮົມລູກຫຼານຂອງພວກເຮົາ ອົບຮົມສາມະເນນຂອງພະວິທະຍາກອນ ຍັງບໍ່ທັນເປັນເອກະພາບເທົ່າທີ່ຄວນ. ບັນຫາທີສອງກະຄື ເລັງໄປເຖິງວ່າການຈັດຕັ້ງບ້ານ ໂດຍລວມກະຄືການຈັດຕັ້ງລວມໄປເຖິງຂັ້ນເມືອງເນາະ ການຈັດຕັ້ງບ້ານບາງບ້ານຍັງບໍ່ທັນໄດ້ເຂົ້າໃຈເທົ່າທີ່ຄວນວ່າ ບໍ່ທັນເຂົ້າໃຈຊັດເຈນວ່າການຈັດໂຄງການບວດເນນນີ້ ແມ່ນຈັດເພື່ອອີ່ຫຍັງກັນແນ່ ທັງທີ່ຈຸດປະສົງເຮົາກະບອກຢູ່ ແຕ່ວ່າມັນກະຄືເວົ້າຫັ້ນແຫຼະເນາະ ບາງ ກະມີຫຼາຍຄົນຟັງ ຫຼາຍຫູຟັງ ມັນກະຊິແຕກຕ່າງກັນໄປ. ເປົ້າໝາຍເຮົາຈັດໂຄງການບວດເນນເພື່ອປູກຈິດສຳນຶກລູກຫຼານເຍົາວະຊົນເຮົາໄດ໋. ອັນສຳລັບວ່າບິນທະບາດໄດ້ຕອນນັ້ນຕອນນີ້ ມີເງິນອອກຕອນນີ້ ໂຍມມາບໍລິຈາກ ອັນນັ້ນມັນເປັນຜົນພອຍໄດ້ ເປັນສ່ວນທີ່ຕິດຕາມມານຳຫຼັງ ແຕ່ເປົ້າໝາຍຫຼັກໆແມ່ນການຈັດໂຄງການບວດເນນ ແມ່ນເພື່ອປູກຈິດສຳນຶກລູກຫຼານເຍົາວະຊົນເຮົາ ໃຫ້ປ່ຽນທັດສະນະຄະຕິ ສ້າງຄົນດີຄືນກັບສັງຄົມ ສ້າງຄົນດີດີແລ້ວໃຫ້ດີຂຶ້ນເລື້ອຍໆ ໃຫ້ກັບປະເທດຊາດບ້ານເມືອງ. ບັນຫາທີສາມກະຄືການບໍລິຫານງານ ການບໍລິຫານຄົນ ການບໍລິຫານເງິນ ງົບປະມານ ຫຼືວ່າວັດຖຸປັດໄຈຕ່າງໆນີ້ເນາະ ຂອງອາສາສະໝັກຂອງພວກເຮົານີ້ ເຖິງແມ່ນຊິໄດ້ຜ່ານການຝຶກກະຕາມເນາະ ເພິ່ນກະຍັງມີຈຸດບົກຜ່ອງ ຫຼືວ່າມີຈຸດທີ່ວ່າຈະຕ້ອງປັບປຸງກັນເພີ່ມຂຶ້ນເລື້ອຍໆ. ການບໍລິຫານນີ້ແມ່ນຊິບໍລິຫານແຕ່ພະສົງໃນເມດຕາທຳ ມີການຈັດຕັ້ງບ້ານມາມີສ່ວນຮ່ວມໃນການບໍລິຫານ ມີພະສົງຢູ່ໃນທ້ອງຖິ່ນນັ້ນ ໃນວັດນັ້ນມາຮ່ວມບໍລິຫານ ນີ້ເຮົາເອີ້ນວ່າຄວາມສາມັກຄີເນາະ ສາມັກຄີກັນ. ອັນນີ້ຄືການຈັດຕັ້ງບໍລິຫານຂອງພວກເຮົາກະຍັງມີບັນຫາຢູ່. ແລະປະການທີສີ່ ບັນຫາທີສີ່ນີ້ກະຄື ມາເຖິງພໍ່ແມ່ປະຊາຊົນເນາະ ພໍ່ແມ່ປະຊາຊົນເຮົາອາດຈະບໍ່ທັນເຂົ້າໃຈຊັດເຈນ ກະມີເນາະ ບາງພາກສ່ວນ ອັນນີ້ບໍ່ແມ່ນທັງໝົດເນາະ ອອກຕົນຍາດໂຍມ ໂດຍສະເພາະແມ່ນພໍ່ແມ່ຂອງສາມະເນນຜູ້ມາບວດໃໝ່ເນາະ ເຂົ້າໃຈວ່າບິນທະບາດແດ່ ໄດ້ເງິນແດ່ ລູກເຕົ້າຊິໄດ້ເງິນ ອັນນີ້ກະຂໍທຳຄວາມເຂົ້າໃຈໃໝ່ເນາະ ໃຫ້ເບິ່ງເລື່ອງຄືນ ເລື່ອງບໍລິຫານ ເລື່ອງຫຼັກການຕ່າງໆໃໝ່ ວ່າພະສົງເພິ່ນໃຊ້ງົບປະມານ ເພິ່ນເຮັດອີ່ຫຍັງຫຼາຍປານໃດ ເພິ່ນລ້ຽງລູກເຕົ້າເຮົາ ເອົາມາອົບຮົມຫຼາຍປານໃດ ເພິ່ນຄິດຄ່າຫຼາຍປານໃດ ຄິດຄ່າມູນຄ່າຫຼາຍປານໃດນີ້ ອັນນີ້ຢາກໃຫ້ເບິ່ງຄືນໂຕນີ້ອີກເນາະ. ບາດນີ້ສຳລັບການຈັດໂຄງການບວດເນນຫັ້ນເນາະ ເຮົາຊິເວົ້າແຕ່ບັນຫາ ຫຼືວ່າສິ່ງທ້າທາຍ ຫຼືຈຸດອ່ອນ ມັນຈຸດດີຫຼາຍທີ່ສຸດ ຊຸມຊົນທີ່ເຮົາໄປຈັດຕັ້ງປະຕິບັດ ອັນນີ້ໝາຍເຖິງພໍ່ແມ່ປະຊາຊົນໃນໝູ່ບ້ານນັ້ນ ຍິນດີໃຫ້ຄວາມຮ່ວມມື ເຕັມອົກເຕັມໃຈ ເຖິງແມ່ນຊິອົດຕາຫຼັບຂັບຕານອນ ມາເຮັດກິນເຮັດຢາກ ໂດຍສະເພາະສະຫະພັນແມ່ຍິງກະດີ ການຈັດຕັ້ງບ້ານ ປກສ ບ້ານກະດີ ຊ່ວຍເວນຍາມດູແລຄວາມສະຫງົບຮຽບຮ້ອຍ ບໍ່ໄດ້ນອນຕະຫຼອດໄລຍະ 10 ວັນ. ນີ້ຖືວ່າເຮົາເຫັນໄດ້ການຈັດຕັ້ງເອົາໃຈໃສ່ທີ່ສຸດ ມີສາຍໃຍການຈັດຕັ້ງຂັ້ນນຳ ຂັ້ນໝູ່ບ້ານ ຂັ້ນເມືອງມາມີສ່ວນຮ່ວມເນາະ ເປີດໂຄງການກະແມ່ນຂັ້ນເມືອງມາມີສ່ວນຮ່ວມ ອັນນີ້ຄືຈຸດດີ. ຜົນຕອບຮັບອັນທີສອງ ນອກຈາກຊຸມຊົນປະຊາຊົນທົ່ວໄປ ພໍ່ແມ່ຂອງເຍົາວະຊົນ ພໍ່ແມ່ຂອງລູກເນນທີ່ເອົາເຂົ້າມາບວດ ເຂົາດີໃຈທີ່ສຸດ ເຖິງແມ່ນວ່າລູກເຂົາໄດ້ຢູ່ນຳ 10 ວັນ ໃນການອົບຮົມສິນທຳ ໄດ້ມາໃສ່ຜ້າເຫຼືອງ. ຜົນຕອບຮັບປະການທີສາມ ຈາກກຸ່ມຄົນທີສາມ ຄືອຳນາດການປົກຄອງບ້ານ ອຳນາດການປົກຄອງຂັ້ນເມືອງ ນີ້ເຫັນດີຍິນດີ ເມື່ອມາເຫັນໂຄງການນີ້ແລ້ວ ແລະກຸ່ມທີສີ່ກະຄືຄະນະສົງ ຄູບາອາຈານ ພະມະຫາເຖລະ ພະເຖລະ ສະຫະທຳມິກ ຄູບາອາຈານຢູ່ໃນເມືອງໃດ ພວກເຮົາໄປຈັດ ເພິ່ນດີໃຈຍິນດີເນາະ. ບາງອົງນີ້ຊັກຊວນອອກຕົນຍາດໂຍມອອກມາລະດົມກັນມາໃສ່ບາດ, ບາງອົງນີ້ຊັກຊວນອອກຕົນຍາດໂຍມໄປລ້ຽງພັດຕາຫານເພນ, ໄປລ້ຽງນ້ຳປານະ ຊ່ວຍໂຄງການຫຼຸດຜ່ອນຄ່າໃຊ້ຈ່າຍລົງໄປອີກເນາະ. ສີ່ຈຳພວກທີ່ອາດຕະມາກ່າວມານີ້ ຖືວ່າເປັນຜົນດີທີ່ສຸດ. ດັ່ງນັ້ນ ການຈັດໂຄງການບວດເນນຂອງໂຄງການມິດຕະທຳນີ້ ມິດຕະທຳໄດ້ຈັດຂຶ້ນເປັນບຸລິມະສິດອັນຕົ້ນໆ ແລະ ໂຄງການມິດຕະທຳຕັ້ງໃຈຈະຈັດໂຄງການບວດເນນຢູ່ໃນນະຄອນຫຼວງວຽງຈັນນີ້ ໃຫ້ຄົບເບິດທຸກຕົວເມືອງທີ່ວ່າພໍ່ແມ່ຄູບາອາຈານບໍ່ໄດ້ຈັດເນາະ. ໃນທີ່ສຸດນີ້ ກໍຂໍອະນຸໂມທະນາຄວາມອົກຂອບໃຈນຳທັງພໍ່ແມ່ຄູບາອາຈານ ພະມະຫາເຖລານຸເຖລະ ຜູ້ມີສ່ວນກ່ຽວຂ້ອງໃນວຽກງານການຈັດຕັ້ງປະຕິບັດໂຄງການບວດເນນ, ບໍ່ວ່າຈະເປັນພະອາຈານຕັ້ງແຕ່ ອພສ ສູນກາງ, ພະອາຈານ ອພສ ນະຄອນຫຼວງ, ພະອາຈານ ອພສ ເມືອງ, ໂດຍສະເພາະແມ່ນພະອາຈານ ອພສ ເມືອງ ທີ່ເປັນປະມຸກປະທານໃນການຈັດຕັ້ງໂຄງການດັ່ງກ່າວ ແລະ ການຈັດຕັ້ງຂັ້ນເມືອງເນາະ, ການນຳພັກລັດທີ່ໃຫ້ນະໂຍບາຍຂັ້ນສູງສຸດເນາະ, ຂັ້ນນະຄອນຫຼວງເນາະ ແລະ ກະໂດຍສະເພາະແມ່ນການຈັດຕັ້ງຂັ້ນເມືອງ ຄືແນວເມືອງ ພາຍໃນເມືອງ ຕໍ່ເຖິງທ່ານເຈົ້າເມືອງເປັນຫຼັກເປັນເຄົ້າໃນການໃຫ້ນະໂຍບາຍໃຫ້ໂຄງການມິດຕະທຳໄດ້ຈັດຕັ້ງປະຕິບັດນີ້. ໂດຍສະເພາະກໍຄືການຈັດຕັ້ງບ້ານ ນາຍບ້ານ ທຸກພາກສ່ວນ, ການຈັດຕັ້ງອົງການຈັດຕັ້ງຂັ້ນບ້ານທຸກຂະແໜງການ ໂດຍມີສ່ວນຮ່ວມທັງໝົດ ຕັ້ງແຕ່ນາຍບ້ານລົງມາ, ຕັ້ງແຕ່ ປກສ ບ້ານ, ສະຫະພັນແມ່ຍິງ, ແນວຮ່ວມບ້ານ ແມ່ນມີສ່ວນຮ່ວມໃນການຈັດຕັ້ງປະຕິບັດໂຄງການດັ່ງກ່າວ ແລະ ທັງພະອາຈານເຈົ້າອະທິການວັດ, ວັດຕ່າງໆທີ່ເຮົາໄປຈັດຕັ້ງປະຕິບັດ ເພິ່ນໃຫ້ຄວາມເອື້ອອາທອນ ເອື້ອອຳນວຍໃຫ້ແກ່ສະຖານທີ່ກໍດີ, ຂົນຂວາຍສັດທາອອກຕົນຍາດໂຍມກໍດີ ມາປະກອບສ່ວນ ມາຊ່ວຍຊູຍູ້ໜູນໃຫ້ໂຄງການເຮົາ ຜັກດັນໃຫ້ໂຄງການເຮົາໄດ້ຮັບຜົນສຳເລັດ. ພິເສດສຸດກໍຄືພໍ່ແມ່ປະຊາຊົນອອກຕົນຍາດໂຍມ ຜູ້ເປັນອຸບາສົກອຸບາສິກາ ອຸປະຖຳຄ້ຳຊູປັດໄຈສີ່ ກໍຄືອາຫານ, ເຄື່ອງນຸ່ງ, ຜ້າໄຕຈີວອນ, ບາດ, ເຄື່ອງບໍລິຂານຂອງສາມະເນນນ້ອຍ. ຄັນບໍ່ມີອອກຕົນຍາດໂຍມອຸປະຖຳຄ້ຳຊູ ໂຄງການເຮົາກໍຈະບໍ່ສາມາດດຳເນີນໄດ້ຮັບຜົນສຳເລັດໄດ້ເຖິງຂະໜາດນີ້. ດັ່ງນັ້ນ ໃນທີ່ສຸດນີ້ ພອນໃດທີ່ປະເສີດ ສິ່ງໃດທີ່ລ້ຳເລີດ ຂໍຈົ່ງບັງເກີດມີແກ່ສາຍທານສັດທາ, ການຈັດຕັ້ງ, ການນຳພັກລັດ, ການນຳຂັ້ນສົງ, ພໍ່ແມ່ຄູບາອາຈານ, ອອກຕົນຍາດໂຍມ, ພໍ່ແມ່ປະຊາຊົນລາວບັນດາເຜົ່າທີ່ມີສ່ວນຮ່ວມໃນກິດຈະກຳດັ່ງກ່າວນີ້ ຂໍໄດ້ຮັບບຸນຮັບກຸສົນທຸກຖ້ວນໜ້າ, ອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ຈົ່ງບັງເກີດມີແກ່ທຸກທ່ານ ທຸກອົງ ທຸກຄົນ ທຸກທິວາລາຕີການຕະຫຼອດໄປເທີ້ນ. ນະມັດສະການ ແລະ ຈະເລີນພອນ.